ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ໃນຂະນະນີ້ທາງທີມງານໂທລະພາບແຂວງອຸດົມໄຊກໍນຳພາທ່ານຜູ້ຊົມໄປທ່ຽວທີ່ຖ້ຳຈອມອ່ອງ ເມືອງໄຊ ແຂວງອຸດົມໄຊ ພາຍຫຼັງທີ່ໄດ້ເດີນທາງຈາກເທດສະບານເມືອງໄຊມາຮອດຈຸດນີ້ ຫຼັກກິໂລແມັດທີ 24 ກໍໄດ້ມີທາງແວ່ເຂົ້າໄປຫາຖ້ຳຈອມອ່ອງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຈາກເສັ້ນທາງກິໂລແມັດທີ 24 ແວ່ເຂົ້າຖ້ຳຈອມອ່ອງ ເປັນເສັ້ນທາງຍົກລະດັບໄປປະມານ 18 ກວ່າກິໂລແມັດ, ເຊິ່ງໄລຍະນີ້ພວມໄດ້ຮັບການຍົກລະດັບຂຶ້ນເມື່ອ ຄາດວ່າໃນກາງປີໜ້າຈະໃຫ້ສຳເລັດໃນໂຄງການດັ່ງກ່າວ, ເຊິ່ງວ່າເປັນໂຄງການໜຶ່ງທີ່ວ່າທາງລັດຖະບານຂອງພວກເຮົາໄດ້ໃຫ້ຄວາມສຳຄັນໃນເຂົ້າຫາ ສ້າງເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວຖ້ຳຈອມອ່ອງ ເມືອງໄຊ ແຂວງອຸດົມໄຊ. ຍິນດີຕ້ອນຮັບສູ່ຖ້ຳຈອມອ່ອງ. ຄືວ່າຢູ່ພາຍໃນຖ້ຳນີ້ ເຮົາໄດ້ຊິມີການກໍ່ສ້າງໜ້າວຽກອັນໃດແດ່? ກໍວຽກກໍ່ສ້າງ ຫຼືວ່າສ້າງສິ່ງອຳນວຍຄວາມສະດວກນີ້ ກໍຄືວ່າຄີອົດເນາະ, ບ່ອນຂາຍເຄື່ອງ, ບ່ອນຂາຍປີ້, ບ່ອນຫໍ່ຜະລິດຕະພັນນີ້ຖືວ່າ 17 ຫຼັງເນາະ, ຄືເຮົາກໍຖືວ່າສຳເລັດໄປຫຼາຍແລ້ວ. ສະເພາະສ້າງຄັນໄດຮາວຈັບເນາະ ຫຼືວ່າເສັ້ນທາງເຂົ້າໄປໃນຖ້ຳນີ້ ປັດຈຸບັນນີ້ກໍຖືວ່າ 30 ກວ່າແມັດເນາະ. ດັ່ງນັ້ນເຮົາກໍຊິດຳເນີນການກໍ່ສ້າງ. ເປັນຫຍັງຈຶ່ງວ່າໄດ້ມາຮອດປັດຈຸບັນນີ້ໄດ້ກໍ່ຫາໄດ້ 30 ກິໂລແມັດ? ເພາະວ່າເຮົາກະພົບຄວາມຫຍຸ້ງຍາກ ໂດຍສະເພາະແມ່ນການຂົນສົ່ງເນາະ ທາງດ້ານວັດຖຸອຸປະກອນຕ່າງໆນີ້ ມັນໄດ້ໃຊ້ຄົນແບກຄົນຫາມ ຫຼືວ່າດຽວນີ້ເຮົາກະບອກບໍລິສັດນີ້ໃຊ້ລິບ ຫຼືວ່າກໍ່ສ້າງ ມື້ໜຶ່ງນີ້ກະໃຊ້ໄດ້ປະມານ 9 ຫຼືວ່າ 10 ແມັດເນາະ ເພາະວ່າມັນກະໃຊ້ຄວາມຫຍຸ້ງຍາກຫຼາຍ. ເຈົ້າ ສຳລັບວຽກງານພາຍໃນຖ້ຳນີ້ ເຮົາຈະໃຫ້ສຳເລັດພ້ອມກັບເສັ້ນທາງນີ້ບໍ່? ແຕ່ວ່າມັນແນ່ນອນແຫຼະ ໂຄງການກໍ່ສ້າງສິ່ງອຳນວຍຄວາມສະດວກຢູ່ຖ້ຳກັບເສັ້ນທາງນີ້ ກະໃຫ້ມັນຄຽງຄູ່ຂະໜານກັນໄປ. ເຈົ້າ ແລະ ໃນໂອກາດນີ້ຖືວ່າໃນໄລຍະນີ້ເນາະ ຖືວ່າຍັງກໍ່ສ້າງຢູ່ ຖ້າວ່າແຂກທັງພາຍໃນ ແລະ ຕ່າງປະເທດຢາກມາເຂົ້າມາທ່ອງທ່ຽວ ເຮົາສາມາດເຂົ້າມາທ່ຽວໄດ້ບໍ່? ຫຼືວ່າຈັ່ງ ໂຕນີ້ທາງເຮົາກໍໄດ້ປຶກສາຫາລືກັບບໍລິສັດທີ່ກໍ່ສ້າງເນາະ ເພາະວ່າສະເພາະການບໍລິການແຂກບໍລິສັດ ຫຼືວ່າບຸກຄົນທົ່ວໄປນີ້ ເຮົາບໍ່ໄດ້ໂຈະເນາະ ເພາະວ່າເຮົາຊິໄດ້ໂຄສະນາໄປແລ້ວເນາະ. ເຮົາກໍພະຍາຍາມສ້າງສິ່ງອຳນວຍຄວາມສະດວກເນາະ ເປັນຟືນເປັນໄຟ ວັດຖຸກໍ່ສ້າງມັນຫຍັງ ເຮົາກໍໃຫ້ມັນມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ. ເຈົ້າ ເຈົ້າ ຂອບໃຈຫຼາຍໆເນາະ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ນັ້ນກໍຄືການໃຫ້ສຳພາດຂອງທ່ານ ບຸນກວມ ມິດເມືອງໄຊ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທັງເປັນຜູ້ຊີ້ນຳໂຄງການດັ່ງກ່າວ. ຖືວ່າໄດ້ໃຫ້ສຳພາດກ່ຽວກັບຄວາມຄືບໜ້າຂອງໂຄງການກໍ່ສ້າງ, ບໍ່ວ່າຈະເປັນເສັ້ນທາງ ຫຼືວ່າສິ່ງອຳນວຍຄວາມສະດວກພາຍໃນບໍລິເວນໜ້າຖ້ຳ ແລະ ກໍພາຍໃນຖ້ຳ. ຄາດວ່າໃນປີ 2021 ຈະໃຫ້ເປີດບໍລິການໃຫ້ບັນດາທ່ານໄດ້ຮັບຊົມ, ໄດ້ເຂົ້າມາທ່ຽວຊົມຢ່າງມີຄວາມສະດວກສະບາຍ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ວ່າທາງທີມງານໂທລະພາບແຂວງອຸດົມໄຊໄດ້ເຂົ້າມາເຖິງຖ້ຳຈອມອ່ອງແຫ່ງນີ້ ກໍໄດ້ມີໄກນຳທ່ຽວລະຫວ່າງການເຂົ້າໄປຫາຖ້ຳ ວ່າທີ່ໄປທີ່ມາ ຄວາມເປັນໄປເປັນມາວ່າຖ້ຳແຫ່ງນີ້ເປັນຈັ່ງໃດ. ເຮົາໄປຮູ້ຈັກກັບຜູ້ຮັບຜິດຊອບໃນການນຳທ່ຽວໃນຄັ້ງນີ້. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຂໍແນະນຳຊື່. ເຈົ້າເນາະ ຂ້າພະເຈົ້າຊື່ທອງຄານເນາະ ແສງສິລິໄຊເນາະ ຖືວ່າສັງກັດຢູ່ບ້ານຈອມອ່ອງຂອງເຮົາເນາະ ຖືວ່າເປັນ ໄກນຳທ່ຽວປະຈຳທີ່ຖ້ຳຈອມອ່ອງ. ໃນຂ້າພະເຈົ້າຖືວ່າຮັບຜິດຊອບວຽກງານທ່ອງທ່ຽວຂັ້ນບ້ານເນາະ ທີ່ວ່າບ້ານຈອມອ່ອງຂອງພວກເຮົາ ແລ້ວກໍທີ່ບ້ານຈອມອ່ອງຂອງເຮົານີ້ຖືວ່າມີສະຖານທີ່ທ່ອງທ່ຽວນີ້ຖືວ່າເປັນສະຖານທີ່ທ່ອງທ່ຽວແບບທຳມະຊາດ ແລະຈະເປັນຖ້ຳຈອມອ່ອງຂອງພວກເຮົາເນາະ. ຖ້ຳຈອມອ່ອງຂອງພວກເຮົານີ້ຖືວ່າຄົ້ນພົບມາແຕ່ ໂອ້ ຫຼາຍຮ້ອຍປີແລ້ວ ແຕ່ວ່າດຽວນີ້ເຂົາຫັນປ່ຽນມາເປັນການທ່ອງທ່ຽວແບບອະນຸລັກ ຈະບໍ່ໄດ້ທຳລາຍຢ່າງໃດເລີຍ. ແລ້ວກໍອີກອັນໜຶ່ງຖືວ່າຖ້ຳຈອມອ່ອງຂອງພວກເຮົານີ້ເນາະ ຖືວ່າຄວາມເລິກຂອງຖ້ຳນີ້ຖືວ່າຜ່ານການສຳຫຼວດຂອງຊ່ຽວຊານຈາກຢູໂຣບ ອາຊີເນາະ ຖືວ່າປີ 2005 ເນາະ ຖືວ່າສຳຫຼວດໄປແລ້ວວ່າຄວາມເລິກມັນແມ່ນ 16 ກິໂລເນາະ ຖືວ່າ 16 ຫຼັກເນາະ ຄວາມຍາວຂອງຖ້ຳຂອງເຮົານີ້. ແລ້ວກໍຖ້ຳຂອງເຮົາຖືວ່າຕັ້ງຢູ່ທີ່ບ້ານຈອມອ່ອງ ຫ່າງຈາກບ້ານຈອມອ່ອງເຂົ້າມາຫາຖ້ຳນີ້ຖືວ່າປະມານ 4 ກິໂລແມັດເນາະ. ຖືວ່າຖ້ຳຈອມອ່ອງຂອງເຮົາຖືວ່າມີສອງຖ້ຳ ບ່ອນທີ່ໜ້າສົນໃຈເນາະ ຈະມີຖ້ຳບົກ ແລ້ວກໍຖ້ຳນ້ຳ. ບ່ອນເຮົາຢືນຢູ່ຈຸດນີ້ຈະເປັນຖ້ຳບົກເນາະ ແຕ່ວ່າຖ້ຳນ້ຳນີ້ຫ່າງຈາກຈຸດນີ້ໄປຖືວ່າ 150 ແມັດ. ຖືວ່າຖ້ຳຂອງເຮົາຖືວ່າຢູ່ໃນຖ້ຳນີ້ຈະມີຫຼາຍບ່ອນຫຼາຍສະຖານທີ່ທີ່ວ່າໜ້າຊົມໜ້າເບິ່ງ ຈະເປັນມີຮູບພາບຕ່າງໆເນາະ ຈະມີເປັນຮູບຫີນຕັ້ງ ເອີ້ນວ່າພາສາອັງກິດເຂົາເອີ້ນເປັນ stalactite ຫຼືວ່າຮູບ stalagmite ຈັ່ງຊີ້ເນາະ ຮູບຫີນຕັ້ງ ຮູບຫີນຍ້ອຍ ບ່ອນທີ່ວ່າໜ້າສົນໃຈ. ແລ້ວກໍຢູ່ໃນຖ້ຳນີ້ຈະມີຫຼາຍບ່ອນທີ່ວ່າເປັນໜ້າສົນໃຈ ທີ່ວ່າມີຮູບຫີນ ປາສາດຫີນທີ່ວ່າມັນຄ້າຍຄືກັບຮູບສັດ ຄືກັບຮູບຊ້າງບໍ ຮູບນົກບໍ ຮູບເຫັດ ຮູບອັນນີ້ຮູບອັນນັ້ນເນາະ ຖືວ່າມີຫຼາຍຮູບພາບທີ່ວ່າມັນຄ້າຍຄືລັກສະນະຂອງຫີນເນາະ ຖືວ່າດຶງດູດກັບນັກທ່ອງທ່ຽວ ຖືວ່າສ້າງຄວາມສົນໃຈໃຫ້ນັກທ່ອງທ່ຽວຢູ່ຈຸດນີ້ເນາະ. ກໍຖືວ່າເດັ່ນໆຢູ່ໃນຖ້ຳຂອງພວກເຮົານີ້ ອັນທີ່ວ່າເປັນເອກະລັກແທ້ໆນີ້ມີບໍ່ໃນ ຖ້ຳ? ເຈົ້າ ມີ ຖືວ່າເປັນເອກະລັກແທ້ໆນີ້ ຖືວ່າຄວາມສົນໃຈຂອງນັກທ່ອງທ່ຽວເຂົ້າມານີ້ ຖືວ່າເຂົາຢາກເຫັນ ຢາກສຳຜັດວ່າອາກາດຢູ່ໃນຖ້ຳວ່າເປັນຈັ່ງໃດ ເພາະວ່າຖ້ຳຂອງເຮົານີ້ຈະເປັນຖ້ຳຫຼວງກັບນ້ຳ ຈະວ່າບໍ່ມີທາງທີ່ວ່າເຊື່ອມຕໍ່ຈາກບ່ອນອື່ນ ແຕ່ວ່າຄັນວ່າເຮົາໄປສຸດ 16 ກິໂລ ມັນຈະມີທາງອອກ 16 ກິໂລນີ້ຈະມີທາງອອກ. ອອກສູ່ຈຸດໃດຂອງເມືອງໄຊ ເນາະ? ເຈົ້າ ຖືວ່າອອກມາສູ່ບ້ານ ໃກ້ກັບລະຫວ່າງກາງບ້ານຈິວຈະລຸກັບບ້ານມົກຈຸກ. ບ້ານມົກຈຸກຈະເປັນຊາຍແດນຂອງເມືອງນາໝໍ້ ແຂວງອຸດົມໄຊ ແຕ່ວ່າບ້ານຈິວຈະລຸຈະເປັນເມືອງໄຊ ແຂວງອຸດົມໄຊຂອງເຮົາ. ຖືວ່າຜ່ານການທີ່ວ່າເຫັນວ່າມີໂຄງການເຂົ້າມາໃນນີ້ນີ້ ເຫັນວ່າຊາວບ້ານເຮົາມີການຮ່ວມໄມ້ຮ່ວມມືແນວໃດ? ເຈົ້າເນາະ ຖືວ່າການຮ່ວມມືຂອງຊາວບ້ານ ຖືວ່າກ່ອນໂຄງການເຂົ້າມານີ້ ຖືວ່າຊາວບ້ານກໍໄດ້ອຳນວຍຄວາມສະດວກໃຫ້ແກ່ໂຄງການ ເປັນຕົ້ນແມ່ນການສ້າງເສັ້ນທາງຜ່ານບ້ານບໍ ຫຼືວ່າຜ່ານດິນດອນຕອນຫຍ້າຂອງຊາວບ້ານເນາະ ຊາວບ້ານກໍອຳນວຍຄວາມສະດວກໃຫ້ ແລ້ວກໍຊາວບ້ານກໍຍິນຍອມຕອບຮັບທີ່ວ່າຈະຮັບໂຄງການນີ້ເຂົ້າມາ ແຕ່ວ່າຊາວບ້ານຖືວ່າມີຄວາມຍິນດີພາກພູມໃຈທີ່ສຸດ ທີ່ວ່າພາກລັດຂັ້ນເທິງ ແລ້ວກໍໂຄງການ ADB ຫຼືວ່າໂຄງການທີ່ຈະມາພັດທະນາຖ້ຳຈອມອ່ອງນີ້ ຖືວ່າດີໃຈທີ່ສຸດເລີຍ. ໃນໂອກາດນີ້ຢາກເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມຖ້ຳຈອມອ່ອງໃຫ້ຫຼາຍຂຶ້ນແນວໃດ? ເຈົ້າ ຂໍເຊີນຊວນເນາະ ໃນໂອກາດນີ້ຖືວ່າຂໍເຊີນຊວນໃຫ້ບັນດານັກທ່ອງທ່ຽວ ຖືວ່າແຂກທັງພາຍໃນ ແລະ ຕ່າງປະເທດເນາະ ຖືວ່າເຂົ້າທ່ຽວຊົມຖ້ຳຈອມອ່ອງຂອງພວກເຮົາ ຖືວ່າໃຫ້ຫຼາຍຂຶ້ນເນາະ. ດຽວນີ້ຖືວ່າຖ້ຳຈອມອ່ອງຂອງພວກເຮົາໄດ້ຮັບການພັດທະນາໄດ້ດີພໍສົມຄວນ ຖືວ່າດຽວນີ້ຢູ່ໃນອັນດັບທີ່ 80 ເປີເຊັນແລ້ວ ທີ່ວ່າໃກ້ຈະສຳເລັດໃນການກໍ່ສ້າງ ແລ້ວກໍຢາກເຊີນຊວນໃຫ້ບັນດານັກທ່ອງທ່ຽວໃຫ້ເຂົ້າມາຊົມ ໃຫ້ມາເບິ່ງ ໃຫ້ມາສຳຜັດຕົວຈິງ ຈະຮູ້ວ່າເປັນຈັ່ງໃດ ທີ່ວ່າຄວາມງາມ ຫຼືວ່າທຳມະຊາດຢູ່ໃນຖ້ຳຈອມອ່ອງ ອາກາດທຳມະຊາດຢູ່ໃນຖ້ຳຈອມອ່ອງເປັນຈັ່ງໃດເນາະ ຖືວ່າໃຫ້ມາສຳຜັດຕົວຈິງເລີຍເນາະ. ເຈົ້າ ເອົາ ຂໍຂອບໃຈຫຼາຍໆ. ເຈົ້າ ຂອບໃຈຫຼາຍໆເນາະ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ນັ້ນກໍຄືການໃຫ້ສຳພາດໄກນຳທ່ຽວທີ່ວ່າປະຈຳຢູ່ຖ້ຳຈອມອ່ອງ ຖ້າວ່າທ່ານໃດຫາກໄດ້ເຂົ້າມາ ຖ້າວ່າບໍ່ຮູ້ຈັກທີ່ເຂົ້າທີ່ໄປທີ່ມາ ພວກເຮົາມີໄກນຳທ່ຽວ. ຈັ່ງຊັ້ນ ຢາກຮູ້ວ່າທາງໃນມີຫຍັງແດ່ ພວກເຮົາເຂົ້າໄປເບິ່ງນຳກັນເລີຍ. ເຈົ້າ ເຈົ້າ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ຂ້າພະເຈົ້າພ້ອມດ້ວຍທີມງານກໍໄດ້ເຂົ້າມາເຖິງໃນຖ້ຳ ເຊິ່ງວ່າເຫັນຄວາມມະຫັດສະຈັນຂອງຖ້ຳ. ບໍ່ໄດ້ບໍ່ງາມ. ອັນນີ້ກໍຄືທີມງານທາງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຖືວ່າໄດ້ມີໂອກາດເຂົ້າມາທ່ຽວຊົມຢູ່ຖ້ຳຈອມອ່ອງ. ມື້ນີ້ກໍມີຫຼາຍຄົນ ມີຄວາມຮູ້ສຶກແນວໃດໃນການເຂົ້າມາຫຼິ້ນຖ້ຳໃນເທື່ອນີ້? ມີ ຄວາມຮູ້ສຶກດີໃຈຫຼາຍ, ມື້ນີ້ເປັນຄັ້ງແລກທີ່ມາຖ້ຳຈອມອ່ອງ. ທັງງາມ ແລ້ວກະທັງກວ້າງຂວາງສະຫວາດສະເຫວີຍເນາະ, ເຮັດໃຫ້ທີ່ວ່າຈິດໃຈປອດໂປ່ງເນາະ, ໄປຕາມສະບາຍ ໄປທ່ຽວສະບາຍ. ຂໍເຊີນຊວນພໍ່ແມ່ຊາວອຸດົມໄຊ ຫຼື ຕ່າງແຂວງຕ່າງປະເທດ ເຂົ້າມາທ່ຽວຊົມຖ້ຳຈອມອ່ອງຂອງແຂວງອຸດົມໄຊເນາະ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ທາງທີມງານກໍໄດ້ເຂົ້າມາເລີ່ມຈາກປາກຖ້ຳເຂົ້າມາຈຸດນີ້ປະມານຢູ່ 400 ກວ່າແມັດ, ກໍມາເຖິງຈຸດທີ່ວ່າເປັນຫີນທີ່ວ່າມະຫັດສະຈັນ, ເຊິ່ງວ່າທາງໄກນຳທ່ຽວເຮົາອາດຈະຮູ້ປະຫວັດຄວາມເປັນມາແດ່ໜ້ອຍໜຶ່ງເນາະ, ມາຮອດຈຸດນີ້ແລ້ວເປັນຈຸດໃດ? ເຈົ້າເນາະ, ຖືວ່າມາຮອດຈຸດນີ້ຖືວ່າເປັນຈຸດທີ່ເລີ່ມຈາກປາກຖ້ຳມາຈາກຮອດນີ້ຖືວ່າ 450 ແມັດເນາະ. ຖືວ່າຈຸດນີ້ຖືວ່າເຮົາຊິໄດ້ອະທິບາຍໃຫ້ທາງທ່ານຜູ້ຊົມໄດ້ຮູ້ ແລະ ໄດ້ເຂົ້າໃຈວ່າຄວາມເປັນມາຂອງຫີນນີ້ຈະເປັນຫຍັງ. ອັນນີ້ກໍເອີ້ນເປັນຫີນຕັ້ງເນາະ, ເປັນຈັ່ງຊີ້ ຫີນຕັ້ງ. ອັນນີ້ເປັນຫີນຕັ້ງ ຮູບພາບເຈດີ ຫຼືວ່າຮູບທາດເຈດີເປັນຈັ່ງຊີ້. ຄັນວ່າຫີນຍ້ອຍນະເປັນແນວນັ້ນ, ອັນນັ້ນຈະເປັນຫີນຍ້ອຍ, ອັນນີ້ຈະເປັນຫີນຕັ້ງ. ພວກນີ້ຈະເປັນຫີນຍ້ອຍ ແລ້ວກໍເປັນສະຕາລັກມິດ ແລ້ວກໍສະຕາລັກຕິດ ອັນນີ້ເນາະ, ພາສາອັງກິດເຂົາວ່າເນາະ. ແຕ່ວ່າອັນນີ້ຈະເປັນເກີດມາຈາກນ້ຳ ຖືວ່ານ້ຳປູນ, ນ້ຳທີ່ວ່າສັງກັດມາຈາກພືດພັນ ຫຼືວ່າ ຊາກສັດ ຫຼືວ່າຕ່າງໆ ຕົ້ນໄມ້ໃບຫຍ້າເນາະ ຖືວ່າກັ່ນຕອງລົງມາ ເກີດເປັນນ້ຳລົງມາ ແລ້ວມັນຈະກາຍເປັນຫີນ ເປັນຫີນປູນເນາະ ອັນນີ້ເນາະ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຖືວ່າທ່ານໃດທີ່ວ່າເຂົ້າມາຖ້ຳຈອມອ່ອງແລ້ວບໍ່ຮອດຈຸດນີ້ ຖືວ່າຍັງບໍ່ທັນເຖິງຖ້ຳຈອມອ່ອງເທື່ອແມ່ນບໍ່? ຖືວ່າຈຸດນີ້ເປັນຈຸດທີ່ວ່າງົດງາມ. ແມ່ນລະ ຈຸດທີ່ງາມ ແລະ ຈຸດທີ່ເດັ່ນທີ່ສຸດ ຖືວ່າບ່ອນງາມເລີຍເນາະ. ຖືວ່າ 450 ແມັດ ຈາກປາກຖ້ຳມາຮອດນີ້ ຖືວ່າແມ່ນຈຸດທີ່ງາມຈຸດໜຶ່ງ. ຄັນວ່າຜູ້ໃດທີ່ວ່າຢາກໄປ ຖືວ່າຈຸດທີ່ງາມສູງສຸດ ຖືວ່າຈະໄປປະມານ 3 ຫຼັກຂຶ້ນໄປ ຈະເປັນຈຸດທີ່ວ່າງາມເດັ່ນໆກວ່ານີ້ກໍມີຄືກັນເນາະ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຖ້າວ່າທ່ານໃດມັກການຜະຈົນໄພ ກໍສາມາດເຂົ້າມາຜະຈົນໄພໃນຖ້ຳນີ້ໄດ້ເນາະ, ຖືວ່າລວງຍາວແຕ່ປາກຖ້ຳຈົນຮອດທ້າຍ 16 ກິໂລແມັດເນາະ. ແມ່ນລະ. ຖືວ່າໃນຂະນະນີ້ທາງທີມງານຂອງພວກເຮົາກໍໄດ້ມາຮອດພຽງແຕ່ 400 ກວ່າແມັດ ກໍຊິໄດ້ກັບຄືນມາແລ້ວ ເພາະວ່າເວລາກໍເຫຼືອໜ້ອຍພໍເຕັມທີ ເພາະວ່າທາງທີມງານກໍໄດ້ໃຊ້ເວລາທີ່ວ່າໜ້ອຍທີ່ສຸດ ແຕ່ວ່າມາໃນຄັ້ງນີ້ເນາະ. ຖ້າວ່າມີໂອກາດໜ້າ ທາງທີມງານຈະມາໃໝ່ ຈະພາທ່ານຜູ້ຊົມບຸກທະລຸຈົນໄປຮອດທ້າຍຖ້ຳພຸ້ນເນາະ. ເອົາ ມື້ນີ້ຖືວ່າຂອບໃຈທາງໄກນຳທ່ຽວຂອງພວກເຮົາເນາະ ຖືວ່າໃຫ້ຂໍ້ມູນກ່ຽວກັບຖ້ຳແຫ່ງນີ້ຫຼາຍພໍສົມຄວນ. ຖ້າວ່າທ່ານໃດຕ້ອງການຢາກເຂົ້າມາທ່ຽວຊົມໃນຖ້ຳແຫ່ງນີ້ ກໍສາມາດມາໄດ້. ໃນໄລຍະນີ້ກໍມາກໍລະມັດລະວັງ ເພາະວ່າພວມໄດ້ຮັບການກໍ່ສ້າງ ໂດຍສະເພາະແມ່ນເສັ້ນທາງຍ່າງ ຖືວ່າໂຄງການກຳລັງໄດ້ຮັບການປັບປຸງ ແລະ ກໍ່ສ້າງພາຍໃນຖ້ຳ. ແຕ່ວ່າສຳເລັດແລ້ວ ກໍຖ້ຳແຫ່ງນີ້ອາດຈະມີນິມິດໃໝ່ໃຫ້ທາງແຂວງອຸດົມໄຊຂອງພວກເຮົາ ຖືວ່າມີບ່ອນທ່ອງທ່ຽວທີ່ວ່າສວຍສົດງົດງາມ. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ຂ້າພະເຈົ້າກໍໄດ້ ພາຍຫຼັງທີ່ວ່າອອກມາຈາກຖ້ຳ ກໍໄດ້ມາຢືນຢູ່ທີ່ຂົວອູ່ ເຊິ່ງວ່າເປັນຈຸດໜຶ່ງທີ່ວ່າທ່ຽວຊົມເບິ່ງປ່າທຳມະຊາດ. ທ່ານໃດສາມາດເຂົ້າມາກໍສຳຜັດກັບບັນຍາກາດ, ສຳຜັດກັບທຳມະຊາດ, ຄວາມສວຍສົດງົດງາມ ປ່າທຳມະຊາດຢູ່ທີ່ໜ້າຖ້ຳຈອມອ່ອງຈະເປັນແນວໃດນັ້ນ ໄປຕິດຕາມຮັບຊົມ.